ແຕ່ວ່າແມ່ຍ່າລາວກໍຄືກັນໄດ໋. ແມ່ຍ່າລາວວ່າຫັ້ນ ເຮືອນຫັ້ນບໍ່ຕ້ອງຢູ່ນີ້ ດິນຂ້ອຍນີ້ ລາວວ່າ. ເຈົ້າໄປຢູ່ນີ້ໃສກໍໄປໂລດ. ແມ່ຍ່າເພິ່ນກໍວ່າໄລ່ໜີໄດ໋. ໂອ້ ໄລ່ລູກໃພ້ຫັ້ນ. ໄລ່ລູກໃພ້ ໃຫ້ແມ່ນວ່າຜູ້ດຽວຜົວໄດ໋. ແມ່ຍ່າຄືກັນ. ອັນນັ້ນຜົວຜິດກັນມື້ນັ້ນກັບເມຍຫັ້ນ ແມ່ຍ່າກໍບໍ່ໄດ້ອັນນັ້ນໄດ໋. ມີໄດ້ຊ່ອຍ ບໍ່ໄດ້ຊ່ອຍໄດ໋. ບໍ່ໄດ້ຊ່ອຍ ມີແຕ່ວ່າເຮັດໂລດວ່າຊີ້. ອັນນັ້ນພໍ່ປູ່ຄືກັນ ຂ້ອຍວ່ານັ້ນຫັ້ນ ມັນບໍ່ດີຜູ້ໃຫຍ່ເດ້ເນາະ. ຜູ້ໃຫຍ່ບໍ່ດີ ເຮັດກໍຊ່ອຍລາວແມ່ລູກ. ແລ້ວກໍເປັນລູກໃພ້ກໍສ່ຳລູກໂຕເອງເນາະ. ເປັນລູກໃພ້ກໍສ່ຳລູກໂຕເອງຫັ້ນແຫຼະ. ນ້ຳຮັບໜຶ່ງກໍຍັງໄດ້ກິນຢູ່ລະວ່າ ນ້ຳເຫຼົ້າ ຂ້ອຍວ່າ. ແມ່ນແຫຼະ. ແລ້ວກະອັນນີ້ຫັ້ນ ເອີ ເວົ້າສູ່ເຈົ້າຟັງເລີຍເນາະ ກໍຄື ຈັກເອີຍສາມກຸກເນາະ ເພິ່ນໄດ້ເວົ້າວ່າ ຖ້າແບບວ່າແມ່ຍ່າຫັ້ນຍັງເວົ້າຄຳນີ້ ຄຳເກົ່າຢູ່ ແລ້ວແມ່ນວ່າເພິ່ນສາມາດຟ້ອງ ແມ່ນ ທາງຜູ້ຫຼັກຜູ້ໃຫຍ່ຫັ້ນນະ ເພິ່ນຊິຟ້ອງເອົາຜິດຍ່າເພິ່ນນັ້ນ. ໂຕນີ້ຫັ້ນມີເຮີສູ່ເຈົ້າຢ້ານເນາະ. ເພິ່ນວ່າເຮືອນຫັ້ນ ອັນນັ້ນເອົາເມືອໂລດ ມ້າງອອກໂລດວ່າ. ແລ້ວກະດິນດອນຕອນຫຍ້າວ່າຊີ້ເນາະ ດິນດອນຕອນຫຍ້າຫັ້ນເປັນຂອງແມ່ເຖົ້າ ເປັນຂອງແມ່ຍ່າ. ເປັນຂອງແມ່ຍ່າ. ເພິ່ນວ່າເງິນບ່າວລາວຊິຊື້ໃຫ້ຫັ້ນ ຊິສົ່ງດອກ ເພິ່ນວ່າ ຊິສົ່ງຄືນອີກ ຊິສົ່ງຄືນເງິນບ່າວລາວຫັ້ນ. ແຕ່ວ່າເຮືອນນີ້ໃຫ້ເອົາຍ້າຍໜີ ແຕ່ດິນນັ້ນ ໃຫ້ຍ້າຍໜີເຮືອນຫັ້ນ ແຕ່ດິນນັ້ນຫັ້ນບໍ່ຕ້ອງໃຫ້ຢູ່. ແຕ່ເພິ່ນຫັ້ນຊິຢາກຢູ່ດຽວນີ້ຫັ້ນ. ໂອ້ ແຕ່ຂ້ອຍກໍບໍ່ໃຫ້ໄປຢູ່ເຮືອນຜົວລາວ ບໍ່ໃຫ້ມາຢູ່ນຳ. ແຕ່ລາວຢາກເມືອຊື່ໆເອງຫັ້ນນະ. ເປັນແນວນີ້ເນາະ. ຂ້ອຍເວົ້າ ຂ້ອຍກໍບອກຢູ່ ຂ້ອຍວ່າ ທາງໃດກໍເອີຍຊາວນາ ຄັນແບບນັ້ນແລ້ວ ເຮົາ ແບບວ່າແມ່ຍ່ານີ້ບໍ່ມັກແລ້ວລູກໃພ້ນີ້ ເອົາງ່າຍໆນີ້ ບໍ່ມັກແລ້ວລູກໃພ້. ຈົນເພິ່ນໄລ່ໜີປານນັ້ນເນາະ. ໄລ່ໜີ. ພໍ່ປູ່ຄືກັນ ເຮັດຊ່ວງນັ້ນກໍຈົນບາດ ເທິງລູກເທິງແມ່ຍ່າເທິງລູກຊາຍຕີກັນ. ໂອ້ຍເນາະ. ບັດແຮ່ງຢູ່ໄກພີ່ໄກນ້ອງເນາະ. ແຮ່ງຢູ່ໄກພີ່ໄກນ້ອງ ອັນນັ້ນແຫຼະຂ້ອຍວ່າ ໂອ້ ຊິແມ່ນເຮັດເດ້ວ່າ. ແມ່ນແຫຼະທຸກຄົນເອີຍ ແບບວ່າຜູ້ທຸກໂທເລີໄປແຮ່ງຊ້ຳ. ອັນນີ້ກໍຄືກັນເດ້ນີ້ ເພິ່ນບໍ່ໄດ້ມີພໍ່ມີແມ່ເດ້ນີ້ເນາະ. ບໍ່ມີ. ອາໄສແຕ່ເອີຍອ້າຍເປັນພໍ່ເປັນແມ່ ພໍ່ແມ່ພີ່ນ້ອງເອີຍ. ກໍເຂົ້າໃຈຢູ່ໂຕນີ້ກໍໄດ້ ແຕ່ກໍເຮັດໄດ້ເລີຍແຫຼະເນາະ ໄປເອົາລູກຊາຍເພິ່ນ ແລ້ວກໍເຂົາຮັກ ຄືລູກສາວຕົວເອງກໍຍັງໄຄເນາະ. ໄຄ ຄັນຮັກເນາະ. ອັນນີ້ເພິ່ນວ່າໄປ ອັນນີ້ ໂອ້ ໄລ່ ແຂ່ງພ້ອມລູກຊາຍ. ກໍບໍ່ໄດ້ຄິດບໍ່ຜິດບໍ່ໄດ້ເລວກັນ ແມ່ຍ່າຫັ້ນ ແຕ່ວ່າສັ່ງລາວຫັ້ນ ສັ່ງລູກໃພ້ຫັ້ນ ສັ່ງລູກໃພ້ຫັ້ນ. ໂອ້ຍ ຂ້ອຍວ່າ ເຈົ້າຫັ້ນມີແຕ່ຢູ່ໄປຊື່ ມີໃຜຮັກມີໃຜແພງ. ຂ້ອຍວ່າ ເຈົ້າຢ່າຊະນາງແດງເອີຍ ຈະເສຍໄດ້ຊະ. ແມ່ນແຫຼະ ຄັນເພິ່ນມີຮັກມີແພງ ຊິຢູ່ໄປເຮັດເພິ່ນເນາະ. ເຈົ້າຊິຢູ່ໄດ້ບໍ່ ຂ້ອຍວ່າ. ນັ້ນແຫຼະ ກະ FC ເພິ່ນກະຄອມເມັນຢູ່ວ່າ ແບບວ່າບ່າວແຕງຫັ້ນນະ ແບບວ່າ FC ຫາເພິ່ນບໍ່ຢາກໃຫ້ຢູ່ ແລ້ວເພິ່ນຢາກໃຫ້ໜີ ແລ້ວຢາກໃຫ້ສາວແດງຫາໄປຢູ່ຫັ້ນ. ເຮີ ມີເງິນເທົ່າໃດ ເອົາເວົ້າເບິ່ງຫາ. ອ້າວ ກະຄັນໄດ້ມາຖ່າຍເຈົ້າແບບນີ້ດຸໆ FC ເພິ່ນເບິ່ງຫຼາຍ ກະມີໂຄສະນາຫຼາຍກະໄດ້ຫັ້ນແຫຼະ. ໄດ້ເທົ່າໃດ? ໂອ້ຍ ກະຊິໃຫ້ໄດ້ບໍ່ລ້ານໜຶ່ງ ລ້ານປາຍ. ໄດ້ຊ່ຳນັ້ນກໍໂອ້ຍ. ປ້າ ເຈົ້າເບິ່ງຂ້ອຍເຊີນ້ຳມັນໄປຕິ ລິດໜຶ່ງ 50 ໄດ້ນ້ຳມັນເທື່ອໜຶ່ງຂ້ອຍໄປ. ໃສ່ເຕັມຖັງໂລດ. ປ້າ ເຕັມຖັງ ເຈົ້າມີເຊີ 200,000 ພຸ້ນ ສຳລົດນີ້ຫັ້ນ 200,000 ເດີ. ມັນບໍ່ໝົດດອກ. ໂອ້ຍ ແມ່ນຢູ່ ມັນມີໝົດ ແຕ່ວ່າມັນກະ ມັນມີເງິນຮອດແສນນະຕິທຸກຄົນ. ສ່ຳໄປເທື່ອໜຶ່ງນີ້ກະເນາະ ສົມມຸດໄປບ້ານສາຍຟ້ານີ້ 100,000 ເດ້ທຸກຄົນ ໄປກັບເລີຍນະ. ບາງທີກະໄປກັບ 100,000 ບໍ່ຄ່ອຍຢາກໄດ້ລະ ດຽວນີ້ນ້ຳມັນລິດ 50 ພັນ. ໂອ້ຍ ຢ່າຂຶ້ນໄປເດ້ເນາະ ກ່າຍຫົວຄັນໄດເຮືອນແດ່ຕິບຸນເພັງ. ຮະ ກ່າຍໄດ້ບໍ່ນີ້? ເອົາລົງໄດ້ບໍ່? ເອົາ ເຈົ້າດັງເບິ່ງ ອ້າຍຊິເບາະນີ້ ອ້າຍຊິເບິ່ງນີ້ ອຶບ ຊິມາເບິ່ງບຸນເພັງດັງໄຟເດີພີ່ນ້ອງເດີ ບັດນີ້ເດີ. FC ກໍຄືຊິເຫັນແລ້ວ ສອນນ້ອງບຸນເພັງແດ່ເດີ ຊິເປັນຢູ່ບໍ່ດັງໄຟ? ເບິ່ງ ອ້າຍຊິຂີດໃຫ້. ໂອ້ຍ ຂີ້ງໍເດ້ ຂີ້ງໍເດ້. ຖ່າຍຮູບກໍໄດ້. ກໍຊິເອົາເຮີແຕ່ຊື້ຂະໜົມຫັ້ນແຫຼະເນາະ. ໂອ້ຍ ພໍໄດ້ໃຫ້ແດ່ເງິນ 10 ພັນ. 10 ພັນ ເອົາແຕ່ສ່ຳ 10 ພັນນະເນາະ. ໄດ້ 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 ເດືອນໜຶ່ງເນາະ ເງິນເດືອນອອກ ຊິເອົາເຮີ 10 ພັນ. ໃຫ້ນະວ່າ ພໍໄດ້ກິນສົມບັດ. ພໍໄດ້ກິນສົມບັດເນາະ. ເຊື່ອມາ ເດືອນໜຶ່ງ 10 ພັນເນາະ. ໂອເຄ ໂອເຄເລີຍ ເດືອນໜຶ່ງ 10 ພັນ. ແມ່ນເພິ່ນອີກ ເຈົ້າບໍ່? ເອົ້າ ເມຍນອນ. ແມ່ນນອນບໍ່ນະ? ຄືມີເອີ້ນເພິ່ນມາພີ້ເລີຍແຫຼະ. ເອີຍເພິ່ນວ່າ ເອີຍເຈົ້າຕິ ເອີຍເຈົ້ານະ. ເພິ່ນມາແຕ່ໃສນະ? ຈັກ ມາແຕ່ບຸນເລີຍ. ໄປຫຼິ້ນບຸນແລ້ວວ່າ ຂໍດູ. ດັງແລ້ວບໍ່ນີ້ນະ? ດັງແລ້ວບໍ່ໄຟນັ້ນ? ອານາງ ອານາງເອີຍ ຊື້ໃຫ້ພໍ່ສົມບັດເດີ ແນວໃດສົມບັດ ສົມຜັກອັນນີ້ ໂອ້ ໃຫ້ເຈົ້າບໍ່ຮູ້ແລ້ວມາເງິນ ຊື້ເອງ ຄັນບໍ່ໄດ້ ພໍໄດ້ກິນແດ່ ສາວລອຍຂູ່ເອົາເງິນແລ້ວໄດ໋ ຄູ່ມື້ນີ້ ຄັນຊັ້ນຊິບໍ່ຖ່າຍຄລິບແນວໃດນີ້ຫາ ແມ່ນນະ ຄັນບໍ່ໃຫ້ເງິນ 10,000 ຊິບໍ່ຖ່າຍຄລິບນຳ ເພິ່ນວ່າ ແມ່ນນະ ໂອ້ ຕາຍແທ້ພໍ່ແມ່ພີ່ນ້ອງ 10,000 ກໍໂອ້ຍ ນະ ບໍ່ໄດ້ຫຼາຍ 10,000 ມື້ໃດແຫຼະ ທ້າຍເດືອນເນາະ ເດືອນ 30 ເດືອນ 30 ເດີ ເຂົາວ່າ ແມ່ນ ຢູ່ໃສລະເດືອນ 30 ມັນເພງມາດັງນຳແມ່ລະ ວັນທີ 30 ມາພີ້ ອ້າຍຊິບອກນີ້ ດັງເປັນລະວ່າອີກນີ້ຫຼາຍຢູ່ໃສ ນີ້ ມາພີ້ ມາພີ້ ອ້າຍຊິບອກນີ້ ເດ້ນີ້ຫາ ເອີຍ ລະມາແລ້ວ ວັນທີ 30 ຊິເຮີຢູ່ດອກ ຮອດວັນທີ 30 ກ່ອນ ບໍ່ໄດ້ກິນສົມບັດນະ ເຂົາມີເອີ້ນສົມບັດນະ ເຂົາເອີ້ນສົມຜັກ ສົມຜັກ ເຈົ້າເພິ່ນເອີ້ນວ່າສົມບັດຫັ້ນ ອັນນັ້ນຄືແມ່ອະນວນບໍ່ນະ ໂອ້ ເຫັນເພິ່ນເອີ້ນເຈົ້າຫຼາຍເທື່ອຢູ່ ແມ່ອະນວນ ແມ່ອະນວນ ສະບາຍດີ ໂດຍ ອັນນີ້ຄືເອື້ອຍຂອງສາວລອຍເນາະ ໂດຍ ເອື້ອຍກົກເລີຍບໍ່ນີ້ ບໍ່ແມ່ນ ເອື້ອຍກົກເດ້ ຫັ້ນພຸ້ນຢູ່ໄທພຸ້ນ ອໍ ເຈົ້າຜູ້ທີສອງ ຜູ້ທີສອງ ອໍ ຜູ້ທີສອງເດີ ຮະ ນັ້ນລະ ເຈົ້າມີຮູ້ຈັກເລີຍບໍ່? ຮະ? ສາວແດງເພິ່ນອັນຜິດກັນກັບຜົວນະ ຮູ້ຈັກກັນ ມື້ນັ້ນກໍຄືຊິບ່າວສະໂຫຼເວົ້າສູ່ຟັງແລ້ວລະວ່າເນາະ ເວົ້າສູ່ຟັງ ເວົ້າຟັງ ບັດນີ້ຫັ້ນ ນາງແດງຫັ້ນບໍ່ໃຫ້ເມືອຢູ່ພຸ້ນ ນຳຜົວລາວຫັ້ນ ປະກັນເລີຍ ແຕ່ລາວປະບໍ່ໄດ້ ດຽວນີ້ຫັ້ນ ສາວແດງຫັ້ນ ລາວຍັງຮັກຜົວລາວຄືເກົ່າ ລາວວ່າ ຢ່າແລ້ວ ບໍ່ເຮັດໄດ້ຊະ ກໍຄືເຂົາໄປຢູ່ນຳກັນຄືເກົ່າ ເຂົາໄປຢູ່ນຳກັນຄືເກົ່າ ເພິ່ນປະບໍ່ໄດ້ ເພິ່ນວ່າ ເຮັດແນວໃດ ຈຳເປັນແລ້ວເນາະ ເວົ້າກັນບໍ່ໄດ້ແຫຼະວ່າ ຊິເວົ້າແນວໃດເປັນ ທາງເອື້ອຍນີ້ກໍເປັນຫ່ວງຢູ່ແຫຼະເນາະ ເປັນຫ່ວງຫັ້ນແຫຼະ ນອນຈົນບໍ່ຫຼັບ ໂອ້ຍ ຂ້ອຍກໍເຮັດແນວໃດເນາະ ວ່າຜິດກັນ ນອນຈົນບໍ່ຫຼັບ ຂ້ອຍໂທຫານຳໆ ນຳໆ ວ່າແມ່ນວນເອີຍ ສາວພອນວິໄລໂທຫາ ເປັນແນວໃດ ໂອ້ຍ ນາງແດງຫາຜິດກັນກັບຜົວລາວ ເປັນຫຍັງຄືຜິດກັນ ໂອ້ຍ ຜິດຄືລາວຫັ້ນແຫຼະ ຜົວລາວຫັ້ນ ເຂົາເວົ້ານັ້ນແນວນີ້ ຫຼາຍໆຄົນກໍຢ້ານແບບວ່າ ຖືກລາວຕີອີກເທື່ອສອງເທື່ອສາມຫັ້ນນະ ຈັ່ງວ່າແຫຼະ ກໍຄິດຢ້ານແນວນັ້ນ ຢ້ານວ່າຄັນເປັນຄືເກົ່າຫັ້ນ ລາວຊິປະຫຼືລາວບໍ່ປະ ບໍ່ຈັກໃນໃຈລາວແລ້ວ ເບິ່ງລາວອີກເນາະ ເບິ່ງ ແຕ່ວ່າທາງເຈົ້າໄດ້ພໍ້ໜ້າກັບລາວແລ້ວບໍ່ ຫຼືຍັງ? ກັບສາວແດງ ໄດ້ເວົ້າກັບລາວແລ້ວ ລົມກັນແລ້ວ ລາວລະວ່ານັ້ນແຫຼະ ສະ ຊິຂໍໄປຢູ່ນຳກັນອີກກ່ອນ ຊິຂໍໄປຢູ່ນຳກັນຊະກ່ອນ ລາວວ່າ ຄັນເຮັດເທື່ອໜ້າອີກເດ ຂ້ອຍຖາມ ເຈົ້າຊິປະເລີຍບໍ່ ຫຼືແນວໃດ ລາວວ່າຟັງເບິ່ງ ຟັງເບິ່ງ ລາວວ່າຟັງເບິ່ງກ່ອນ ຟັງເບິ່ງກໍຖືວ່າຍັງບໍ່ຊີ້ຂາດເນາະ ກໍຍັງມີຄວາມຮັກຄວາມຜູກພັນຢູ່ ແຕ່ວ່າໄປຖາມມື້ເຊົ້ານີ້ລາວວ່າອົດເພື່ອລູກ ຢາກໃຫ້ລູກໃຫຍ່ລາວວ່າ ແຕ່ວ່າແມ່ຍ່າລາວກໍຄືກັນໄດ໋ ແມ່ຍ່າລາວວ່າຫັ້ນ ເຮືອນຫັ້ນບໍ່ຕ້ອງຢູ່ນີ້ ດິນຂ້ອຍນີ້ລາວວ່າ ເຈົ້າໄປຢູ່ນີ້ໃສກໍໄປໂລດ ແມ່ຍ່າເພິ່ນກໍວ່າໄລ່ໜີໄດ໋ ໂອ້ ໄລ່ລູກໃພ້ຫັ້ນ ໄລ່ລູກໃພ້ ໃຫ້ແມ່ນວ່າຜູ້ດຽວຜົວໄດ໋ ແມ່ຍ່າຄືກັນ ອັນນັ້ນຜົວຜິດກັນມື້ນັ້ນກັບເມຍຫັ້ນ ແມ່ຍ່າກໍບໍ່ໄດ້ອັນນັ້ນໄດ໋ ມີໄດ້ຊ່ອຍ ບໍ່ໄດ້ຊ່ອຍໄດ໋ ບໍ່ໄດ້ຊ່ອຍ ມີແຕ່ວ່າເຮັດໂລດວ່າຊີ້ ອັນນັ້ນພໍ່ປູ່ຄືກັນ ຂ້ອຍວ່ານັ້ນຫັ້ນ ມັນບໍ່ດີຜູ້ໃຫຍ່ເດ້ເນາະ ຜູ້ໃຫຍ່ບໍ່ດີ ເຮັດກໍຊ່ອຍລະແມ່ລູກ ແນວເລີຍກໍເປັນລູກໃພ້ກໍສ່ຳລູກໂຕເອງເນາະ ເປັນລູກໃພ້ກໍສ່ຳລູກໂຕເອງຫັ້ນແຫຼະ ນ້ຳຮັບໜຶ່ງກໍຍັງໄດ້ກິນຢູ່ລະວ່າ ນ້ຳເຫຼົ້າ ຂ້ອຍວ່າ ແມ່ນແຫຼະ ແລ້ວກະອັນນີ້ຫັ້ນ ເອີ ເວົ້າສູ່ເຈົ້າຟັງເລີຍເນາະ ກໍຄື ຈັກເອື້ອຍສາມກຸກເນາະ ເພິ່ນໄດ້ເວົ້າວ່າ ຖ້າແບບວ່າແມ່ຍ່າຫັ້ນຍັງເວົ້າຄຳນີ້ ຄຳເກົ່າຢູ່ ແລະແມ່ນວ່າເພິ່ນສາມາດຟ້ອງ ແມ່ນ ທາງຜູ້ຫຼັກຜູ້ໃຫຍ່ຫັ້ນນະ ເພິ່ນຊິຟ້ອງເອົາຜິດຍ່າເພິ່ນນັ້ນ ໂຕນີ້ຫັ້ນມີເຮີສູ່ເຈົ້າຢ້ານເນາະ ເພິ່ນວ່າເຮືອນຫັ້ນ ອັນນັ້ນເອົາເມືອໂລດ ມ້າງອອກໂລດວ່າ ແລ້ວກະດິນດອນຕອນຫຍ້າວ່າຊີ້ເນາະ ດິນດອນຕອນຫຍ້າຫັ້ນເປັນຂອງແມ່ເຖົ້າ ເປັນຂອງແມ່ຍ່າ ເປັນຂອງແມ່ຍ່າ ເພິ່ນວ່າເງິນບ່າວລາວຊິຊື້ໃຫ້ຫັ້ນ ຊິສົ່ງດອກ ເພິ່ນວ່າ ຊິສົ່ງຄືນອີກ ຊິສົ່ງຄືນເງິນບ່າວລາວ ແຕ່ວ່າເຮືອນນີ້ໃຫ້ເອົາຍ້າຍໜີ ແຕ່ດິນນັ້ນ ໃຫ້ຍ້າຍໜີ ເຮືອນຫັ້ນ ແຕ່ດິນນັ້ນຫັ້ນບໍ່ຕ້ອງໃຫ້ຢູ່ ແຕ່ເພິ່ນຫັ້ນຊິຢາກຢູ່ດຽວນີ້ຫັ້ນ ແຕ່ຂ້ອຍກໍບໍ່ໃຫ້ໄປ ຢູ່ເຮືອນຜົວລາວບໍ່ໃຫ້ມາຢູ່ນຳ ແຕ່ລາວຢາກເມືອຊື່ໆເອງຫັ້ນນະ ເປັນແນວນີ້ເນາະ ຂ້ອຍເວົ້າ ຂ້ອຍກໍບອກຢູ່ ຂ້ອຍວ່າ ທາງໃດກໍເອີຍ ຊາວນາ ຄັນແບບນັ້ນແລ້ວ ເຮົາ ແບບວ່າແມ່ຍ່ານີ້ບໍ່ມັກແລ້ວລູກໃພ້ນີ້ ເອົາງ່າຍໆນີ້ ບໍ່ມັກແລ້ວລູກໃພ້. ຈົນເພິ່ນໄລ່ໜີປານນັ້ນເນາະ. ໄລ່ໜີ. ພໍ່ປູ່ຄືກັນ ເຮັດຊ່ວງນັ້ນກໍຈົນບາດ ເທິງລູກເທິງແມ່ຍ່າເທິງລູກຊາຍຕີກັນ. ໂອ້ຍເນາະ ບັດແຮ່ງຢູ່ໄກພີ່ໄກນ້ອງເນາະ. ແຮ່ງຢູ່ໄກພີ່ໄກນ້ອງ ອັນນັ້ນແຫຼະຂ້ອຍວ່າ ໂອ້ຍ ຊິແມ່ນເຮັດເດ້ວ່າ. ແມ່ນແຫຼະທຸກຄົນເອີຍ ແບບວ່າຜູ້ທຸກຕົວເລີໄປແຮ່ງຊ້ຳ. ອັນນີ້ກໍຄືກັນເດ້ນີ້ ເພິ່ນບໍ່ໄດ້ມີພໍ່ມີແມ່ເດ້ນີ້ເນາະ. ບໍ່ມີ. ອາໄສແຕ່ເອື້ອຍອ້າຍເປັນພໍ່ເປັນແມ່ ພໍ່ແມ່ພີ່ນ້ອງເອີຍ ກໍເຂົ້າໃຈຢູ່ໂຕນີ້ກໍໄດ້. ແຕ່ກໍເຮັດໄດ້ເລີຍແຫຼະເນາະ ໄປເອົາລູກຊາຍເພິ່ນ ແລ້ວກໍຂໍຮັກຄືລູກສາວຕົວເອງກໍຍັງໄຄເນາະ. ໄຄ ຄັນຮັກເນາະ. ອັນນີ້ເພິ່ນວ່າໄປ ອັນນີ້ ໂອ້ຍ ແຮ່ງພ້ອມລູກຊາຍ. ກໍບໍ່ໄດ້ຄິດບໍ່ຜິດ ບໍ່ໄດ້ເລວກັນແມ່ຍ່າຫັ້ນ ແຕ່ວ່າສັ່ງລາວຫັ້ນ ສັ່ງລູກໃພ້ຫັ້ນ ສັ່ງລູກໃພ້ຫັ້ນ. ໂອ້ຍ ຂ້ອຍວ່າເຈົ້າຫັ້ນມີແຕ່ຢູ່ໄປຊື່ ບໍ່ມີໃຜຮັກ ບໍ່ມີໃຜແພງ ຂ້ອຍວ່າ ເຈົ້າຢ່າຊະນາງແດງເອີຍ ຈະເສຍໄດ້ຊະ. ແມ່ນແຫຼະ ຄັນເພິ່ນມີຮັກມີແພງ ຊິຢູ່ໄປເຮັດເພິ່ນເນາະ. ເຈົ້າຊິຢູ່ໄດ້ບໍ່ ຂ້ອຍວ່າ. ນັ້ນແຫຼະ ກະ FC ເພິ່ນກະຄອມເມັນຢູ່ວ່າ ແບບວ່າບ່າວແຕງຫັ້ນນະ ແບບວ່າ FC ຫາເພິ່ນບໍ່ຢາກໃຫ້ຢູ່ ແລ້ວເພິ່ນຢາກໃຫ້ໜີ ແລະຢາກໃຫ້ສາວແດງຫາໄປຢູ່ຫັ້ນ. ບໍ່ໃຫ້ຢາກຢູ່ນີ້ຫັ້ນ. ບ່າວລາວວ່າ ເມືອໂລດນາງແດງ ເຮືອນຂ້ອຍກໍເຮັດໃຫ້ ຮູ້ຈັກຢູ່ວ່າເຮືອນເຈົ້າເຮັດໃຫ້ ແຕ່ວ່າດິນຂອງເຂົາ ເຂົາບໍ່ໃຫ້ຢູ່ແລ້ວນີ້ຫັ້ນ ຜົວລາວກໍໄລ່ໜີຄືໝານີ້ ຂ້ອຍວ່າ. ບໍ່ເປັນຫຍັງ ບ່າວລາວວ່າ. ອ້າຍລາວເພິ່ນກໍ ໂອ້ ດີເດ້ ເພິ່ນໄດ້ເຮົາມາຊ່ອຍຫັ້ນນະ. ແມ່ນຊິເປັນຊ່ອຍເອື້ອຍພອນບໍ່ ມື້ນັ້ນເອື້ອຍພອນກໍຜິດຢູ່ ຜິດຍ້ອນວ່າໄປເວົ້າໃຫ້ເພິ່ນຫັ້ນນະ. ແຕ່ເພິ່ນກໍ ເພິ່ນຫາກມີແຫຼະ ອັນວິທີການຂອງເພິ່ນທີ່ຈະໃຫ້ເຂົາຢູ່ນຳກັນບໍ່ ຫຼືວ່າຈັ່ງໃດນະ ຈຶ່ງເອົາກັບໄປຫັ້ນນະ. ຖ້າເພິ່ນບໍ່ເອົາສາວແດງກັບໄປ ກະບ່າວແຕງຊິຢູ່ຫັ້ນ ແລ້ວກະສາວແດງກະຊິບໍ່ກ້າເຂົ້າໄປອີກ ຊິຢ້ານອີກ ປະມານນີ້ນະ. ອັນນີ້ກະບ່າວລາວເພິ່ນເອົາເຮົາໄປ ແລ້ວກະບ່າວແຕງກະຊິເກງເພິ່ນແດ່ນະ ຢ້ານເພິ່ນແດ່. ແຕ່ວ່າບ່າວແຕງກະນອນຢູ່ເຮືອນໃຜພີ້ເດ້ ແຕ່ລະຄືນນະ ແຕ່ຊຸມເຮົາໄປຫັ້ນນະ. ມາ ຂ້ອຍມາຕອນນັ້ນເຮືອນລາວຫັ້ນ ຜົວລາວຫັ້ນບໍ່ໄດ້ໄກໃດ໋ ລາວປົບໜີໂລດຢູ່ປ່າ. ປົບ ອັນນີ້ປົບອີ່ຫຼີ. ປົບໂລດ ຂ້ອຍບໍ່ໄດ້ຢ້ານ ຂ້ອຍຢາກເຫັນຕອນລາວເຮັດຫັ້ນເດ້. ໂອ້ ໃຈຂ້ອຍນີ້ ນັ້ນແຫຼະ ເຮົາວ່າ ເອົາຈົນ ເປັນແນວເລີ ຄືວ່າໄປເຮັດລາວໄດ້ ຈົນວ່າຢິກຂີ້ຄໍ ນີ້ ນີ້ ດຶງຜົມລາວເນາະ. ດຶງຜົມລາວຈົນວ່າອີຫຍັງບໍ່ ຂ້ອຍບອກ ໂອ້ ຂ້ອຍນີ້ ຄັນເປັນຜົວຂ້ອຍແບບນີ້ຫັ້ນ ຂ້ອຍບໍ່ເອົາຫຍັງຈັກດີເລີຍ ປະໂລດ. ຫັ້ນແຫຼະ ຂ້ອຍບໍ່ມາອີກເຮືອນຫຼັງ ຂ້ອຍຊິໄປທາງອື່ນໂລດ. ນັ້ນແຫຼະ ເຄິ່ງໆຈັ່ງມາເທື່ອໜຶ່ງ ລະຢ່າ ຂ້ອຍ ອັນນີ້ລາວກໍ ແຕ່ວ່າມື້ນີ້ລາວກໍເລີ່ມໃຈດີແລ້ວ ປະມານຢູ່ 10% ແລ້ວ ເຮົາເບິ່ງມື້ນີ້ ສາວແດງ. ແຕ່ວ່າບໍ່ແນ່ ອາດຈະປະມານທິດໜຶ່ງໜ້າຈະດີກັນ. ເບິ່ງຈາກການເວົ້າການຈາຂອງລາວ. ດີ ມັນບໍ່ເວົ້າ. ອ້າວ ແຕ່ມື້ຄືນນີ້ສາວແດງນອນຢູ່ໃນເຮືອນ ບ່າວແຕງຍັງຈະດຶງປະຕູເຂົ້າໄປ. ແຕ່ວ່າສາວແດງຫັ້ນມີໄຂ້ເຮີວ່າຊັ້ນ ຍັງບໍ່ໃຈອ່ອນຫັ້ນນະ. ເພິ່ນວ່າ ຢ່າເຂົ້າໄປເຍາະລູກວ່າຊັ້ນ. ສາວແດງວ່າ ບໍ່ຕ້ອງເຂົ້າມາດອກວ່າຊັ້ນ. ເຮົາກໍວ່າ ເອົ້າ ຄັນເພິ່ນຈະເຮົາໄປ ກໍຄືມີໃຫ້ເພິ່ນເຮົາໄປ ນີ້ວ່າ ບໍ່ແລ້ວລາວວ່າ ຂ້ອຍບໍ່ຢາກເວົ້ານຳລາວ ເພິ່ນວ່າ. ໃນໃຈຂ້ອຍກໍຄືກັນ ຄັນໃຈຮ້າຍແລ້ວ ໂອ້ ບໍ່ຕ້ອງມາໃກ້ຂ້ອຍກໍຢ່າ. ສາວແດງກໍເວົ້າໄປນັ້ນແຫຼະວ່າ ຄັນຂ້ອຍຢາກຮ້າຍ ຂ້ອຍບໍ່ເວົ້ານຳໃຜໄດ໋ ເພິ່ນວ່າ. ກໍຈັກແຫຼະເນາະ ປະມານທິດໜຶ່ງກໍຈັກວ່າດີກັນກໍມີຈັກ. ທິດໜຶ່ງກໍຍັງບໍ່ດີນະ ໃນໃຈຂ້ອຍນະ ບໍ່ດີຫຼາຍ ໃນໃຈໝູ່ເຮັດປານນັ້ນແລ້ວໂທ້. ແຕ່ວ່າລາວກໍເລີ່ມເຍາະລູກແລ້ວໃດ໋ ມື້ເຊົ້ານີ້ໃດ໋ ລາວເລີ່ມເຍາະລູກແລ້ວ. ເຍາະລູກ ໃນໃຈຂ້ອຍນີ້ບໍ່ດີຈັກທີເລີຍນະ. ຈັກແລ້ວ ບາງທີເຍາະລູກແມ່ກໍດີໃຈ ມີຈັກເນາະ ສາວລອຍ. ໃຈລາວໃຈບໍ່ລອຍ ໃຈສາວແດງຫັ້ນ ຂ້ອຍເບິ່ງຫັ້ນ ໃຈຂ້ອຍລອຍສຸດຍອດເລີຍ. ອັນນັ້ນ ແຕ່ວ່າ ເຮັດ ເອົ້າ ໄປຊິເຍາະລູກຍາມໃດກູ ກໍມີແຕ່ເບິ່ງໄປເນາະ ຜູ້ເປັນເອີຍນີ້ກໍໄດ້ ພີ່ນ້ອງເອີຍ. ເບິ່ງໄປນີ້ແຫຼະ ອັນນີ້ກໍທ່ຽວໄປທ່ຽວມາຢູ່ນຳນ້ອງ ເຮັດແນວໃດ ມັນຢູ່ໄກ ເຮົາກໍພຸ້ນຢູ່ບ້ານນ້ອງເບັນພຸ້ນ ເພື່ອຊິມາ ຮອດນັ້ນ ນ້ຳມັນລິດໜຶ່ງ 1.50 ເດ ດຽວນີ້ຫັ້ນ. ເພື່ອຊິມາຫານ້ອງອີກເນາະ ເພື່ອຊິມາຮອດ. ມື້ນັ້ນກໍໂທຫາຢູ່ ຫາຢູ່ນາແຊງວ່າ ເຮົາມາບໍ່ໄດ້ ພອນບໍ່ໄດ້ໂທຫາຢູ່. ມາໃຫ້ມາເຝົ້ານຳກັນແດ່ ມານອນນຳກັນແດ່ ວ່ານອນແນວໃດ ເຮົາກໍປະແຕ່ແມ່ເຖົ້າຢູ່ໃນບ້ານ ກັບເດັກນ້ອຍຊຸມນີ້. ອັນນີ້ຝາແຝດບໍ່ນີ້? ຝາແຝດ. ເພິ່ນກໍໄດ້ລູກຝາແຝດໄປ ພີ່ນ້ອງເອີຍ. ຢູ່ພຸ້ນກໍເຮັດນາແຊງ. ເຮັດນາແຊງຄືກັນ. ບ່າວສາໂລກໍໄປເຮັດນຳເຈົ້າແຫຼະ. ໄປເຮັດນຳກັນ. ພາລາວຫັ້ນແຫຼະເຮັດດຶງກັນ. ແມ່ນແຫຼະ. ລາວບໍ່ເຮັດຫັ້ນກໍບໍ່ໄດ້ກິນ. ຖ້າເຮັດນຳກັນແລ້ວ ລາວກໍບໍ່ມີ ຂ້ອຍກໍບໍ່ມີເນາະ. ພໍໄດ້ແບບ ໃຊ້ແຮງກັນ ຊ່ອຍກັນເນາະ. ຊ່ອຍກັນ. ອັນນີ້ກໍຄັນສາວລອຍເພິ່ນຢູ່ດີມີແຮງນີ້ ກໍຈັ່ງວ່າຊິໄດ້ໄປເຮັດຊ່ອຍກັນ. ສາວລອຍນີ້ຂ້ອຍວ່າຊິເອົາເມືອກ່ຽວເຂົ້ານາແຊງ ລູກລາວບໍ່ຢູ່. ເອົາແບບນັ້ນແຫຼະ. ລູກລາວໄຫ້ ຈັ່ງໄດ້ດຸເຮັດເວແນ່ ໄດ້ດຸເຮັດເວແນ່ FC ວ່າສາວລອຍຂີ້ຄ້ານແຮງອີ່ຫຼີວ່າຊັ້ນ ລູກລາວຫັ້ນບໍ່ຢູ່ ລູກຂ້ອຍອົມກໍຍັງໄຫ້ ບໍ່ຢູ່ໄດ້ ຄືຂຶ້ນຕອນນັ້ນ ມີຢູ່ນຳຜູ້ອື່ນເນາະ ມີຢູ່ນຳຜູ້ອື່ນ ນຳແມ່ ແມ່ນແຫຼະ ມີສະບາຍ ນີ້ຍັງເປັນໄຂ້ຢູ່ ເຂົາກໍບໍ່ໄດ້ກິນ ເຂົາກໍຊື້ຢາກິນ ກິນ ຄັບ ໄປມາແຕ່ບຸນພຸ້ນນຳບໍ່? ມາແຕ່ບຸນ ມາແຕ່ບຸນເລີຍວ່າຊິນອນ ຕົວເອງຫັ້ນບໍ່ຢາກໃຫ້ນອນ ຢ້ານເປັນໄຂ້ ເມື່ອເອົາຊຸມເອື້ອຍນອນ ສອງຄົນ ວ່າບຸນນັ້ນແຫຼະ ບຸນພະຈັນຫຼາຍເດ້ ແຕ່ໂທຫາ ຕັ້ງແຕ່ກະໄນ 10 ຄົນໃສ ແຕ່ມີລຳເລື່ອງ ຢູ່ໃນເຈົ້ານີ້ ນ້ອງເຈົ້າຫັ້ນຈະໄປເດ້ຫັ້ນ ສາວລອຍ ຜົວລາວຢູ່ໃສ ຈັ່ງໃດ ພາລາວໄປ ເຮົາວ່າຄັນເຈົ້າຈະໄປ ເຈົ້າກໍຊວນພໍ່ໃຫຍ່ເກິ່ງຫັ້ນເດ້ໄປວ່າ ຈັນວ່າຜົວລາວຫາຍຄືກັນວ່າ ຜົວລາວບໍ່ໄດ້ຫາຍວ່າດຽວນີ້ຫະ ເພິ່ນວ່າຜົວໃຈດີວ່າຊັ້ນ ຍາມໄມ່ໄດ້ກິນເຫຼົ້າ ກະອົດເອົາກັນນັ້ນແຫຼະເນາະ ຄັນຊັ້ນມັນຊິເປັນຄອບເປັນຄົວບໍ່ ຄັນເຮົາຕົບຕີກັນຕະຫຼອດ ຜິດກັນຕະຫຼອດ ໂອ້ໂຫ ມັນບໍ່ຄັກບໍ່ແນ່ແລ້ວ ມີຜົວກັບເມຍແລ້ວຊິໄດ້ໜີປະກັນນະ ມີຄອບຄົວ ຄັນບໍ່ມີຄອບຄົວໃຄແນ່ ຕັ້ງອົກຕັ້ງໃຈຫັ້ນແຫຼະ ຜົວກໍຄືກັນ ແມ່ນແຫຼະ ເຮົາມີຄອບຄົວແລ້ວເນາະ ນີ້ຄືເປັນໄວລຸ້ນເດ້ ຄືຊຸມເຮົາໜ້ອຍ ສັດແຕ່ເນີຮອດເຕີກໍໄມ່ໄດ້ຜິດເພິ່ນເລີຍແຫຼະ ແນວຍັງໄມ່ມີລູກໄມ່ມີເມຍເນາະ ມັນບໍ່ມີຄອບຄົວ ຫົວໃຈຈະໄປທາງອື່ນ ແນວນັ້ນແຫຼະ ຈັ່ງວ່າ ກໍເລີຍ ມັນມ່ວນໃນຄອບຄົວຫັ້ນ ໃຄແນ່ໃຜຢູ່ກໍດີໃຈຫັ້ນແຫຼະ ສະບາຍໃຈພ້ອມເນາະ ສະບາຍໃຈ ອັນນີ້ກໍພໍດີເອີຍເພິ່ນມາຫຼິ້ນນຳ ພໍ່ແມ່ພີ່ນ້ອງ ເພິ່ນມາຕັ້ງແຕ່ຊື້ຢາໃຫ້ລູກເພິ່ນແຫຼະ ເພິ່ນມາແວ່ສາວລອຍນີ້ ບ່າວບັງກໍເລີຍໄດ້ເວົ້າສູ່ເພິ່ນຟັງເນາະ ກໍເລີຍ ເພິ່ນກໍໄດ້ຮູ້ຂ່າວແລ້ວແຫຼະວ່າສາວແດງອັນຖືກຜົວຕົບຕີແບບນັ້ນນະນະ ກະຖ້າມີໂອກາດພຸ້ນລະເນາະ ເອົ້າ ສູ່ເຈົ້າເວົ້າກັນເນາະ ກະພໍດີເພິ່ນມາຢາມພໍ່ແມ່ພີ່ນ້ອງເນາະ ເພິ່ນມາຢາມນ້ອງເພິ່ນເນາະ ແມ່ ເອີຍຂອງອັນສາວລອຍຫັ້ນເນາະ ທີ່ເພິ່ນໄປເຮັດນາແຊງ ອັນນີ້ທີ່ບ່າວສະໂລໄປເຮັດນາແຊງນະ ເນາະ ກະເພິ່ນກະແບບນີ້ແຫຼະເນາະ ໄປບໍ່ແລະບຸນເພັງ ເມືອຢູ່ນຳເອີຍບໍ່? ໄປບໍ່ຢູ່ນຳເອີຍຫະ? ແມ່ນເພິ່ນຈະເມືອແລ້ວແມ່ນຈັງ ເອົາ ຢູ່ດີມີແຮງເດີ ເອົາ ໂຊກດີ ໂຊກດີ ໂອ້ຍ ເພິ່ນກໍຄັນມີໄດ້ເອີຍນີ້ກໍຍາກແຫຼະ ພໍ່ແມ່ພີ່ນ້ອງເອີຍ ເອີຍກໍສ່ຳແມ່ຫັ້ນແຫຼະເນາະ ສາວລອຍເນາະ ຄັນມີໄດ້ສູ່ເພິ່ນຄ້ຳຄຶງ ຫຼືວ່າໃຫ້ຄຳປຶກສາຫັ້ນນະທຸກຄົນ ມັນກໍຊິຍາກ ຕົວນີ້ກໍໄດ້ເນາະ ນີ້ຫັ້ນຫຼາຍ ເຫັນບໍ່ ແມ່ຍ່າຫັ້ນເນາະ ຄັນມີມັກລູກໃພ້ກໍສົ່ງຄືນເສ ຢ່າໄປຕົບໄປຕີເຂົາເສ ເອົາແບບຊັ້ນເສ ມັນເວົ້າ ດິນຂ້ອຍບໍ່ລາວຫັ້ນ ຂ້ອຍຊິສົ່ງດອກເງິນ ແລ້ວໄປຂາຍໃຫ້ເພິ່ນ ໃຫ້ເພິ່ນໄດ້ທຳອິດນະ ຄັນວ່າດິນເນາະ ຄັນຄິດຄືເຮົາວ່າຊັ້ນ ແລ້ວຊິໄປໃຫ້ເຂົາຢູ່ເຮັດຫຍັງແຫຼະ ເງິນຫັ້ນກໍຊິສົ່ງໃຫ້ບໍ່ລາວ ເງິນເທົ່າໃດເທົ່າໃດ ທີ່ຊິເຮັດ ໄດ້ຍິນເພິ່ນເວົ້າຢູ່ຕົວນີ້ ສາວແດງເວົ້າຢູ່ແຕ່ ແມ່ນວງກໍໄດ້ຍິນ ກໍຢ່າເຂົາເນາະ ເຮົາກໍລໍຕິດຕາມເບິ່ງວ່າເຂົາຊິເປັນແນວໃດຕໍ່ໄປ ແຕ່ກໍເປັນຫ່ວງເປັນໃຍເພິ່ນຢູ່ເນາະ ເລື່ອງລາວຊີວິດກໍ ໂອ້ຍເນາະ ກຳລັງຊິໄປໄດ້ດີ ໃຈດີເນາະ ແມ່ນແຫຼະ ແມ່ນວນນີ້ໃຈດີ ເຮົາເບິ່ງເອີຍລາວນີ້ເນາະ ໃຈດີແລະດຶງພີ່ດຶງນ້ອງເລີຍນີ້ ໃຫ້ພີ່ໃຫ້ນ້ອງໄປເຮັດໄຮ່ໃສ່ນາ ຕ້ອງມາແວ່ເຈົ້າກ່ອນແມ່ນບໍ່? ຫັ້ນແຫຼະ ເຈົ້າກໍຢ່າປະຢ່າຖິ້ມເພິ່ນ ເບິ່ງແຍງເພິ່ນຄືກັນນັ້ນແຫຼະ ຊິເຈົ້າມີອ້າຍນ້ອງສາມສີ່ຄົນໜຶ່ງເດ້ ຮັກແພງກັນນັ້ນແຫຼະ ຈະໄດ້ແຫຼະເນາະ ກໍໄຄຢູ່ດອກ ໄມ່ມີຜູ້ຕິດຍົມຕິດຢາ ຄັນມີຜູ້ຕິດຢາກໍ ໂອ້ຍ ແຮງຍາກ ນວນນີ້ບໍ່ໄດ້ ໄຄແນ່ ມັນບໍ່ໄດ້ຕີເມຍ ມັນບໍ່ໄດ້ກິນເດ້ ນັ້ນແຫຼະ ຄັນມີຜົວຕິດຍົມຕິດຢາລະຍາກວ່າຊັ້ນແຫຼະເນາະ ຂ້ອຍກໍໄດ້ ໂອ້ຍ ຂ້ອຍເຫັນແລ້ວກໍໜ້າສັງເວດ ໜ້າເວທະນາ ເອົ້າ ຊິປະມານສ່ຳນີ້ແຫຼະເນາະ ບຸນເພັງວ່າແລ້ວລອຍ ດັງໄຟຕໍ່ບໍ່ເຮົາ ດັງໄດ້ຢູ່ໃຜຫະ ນີ້ ອ້າຍຊິບອກ ນີ້ ເຈົ້າເກັບອັນນີ້ນີ້ໄປດັງ ນີ້ ເກັບອັນນີ້ ເກັບອັນນີ້ໄປໃສ່ປຶບ ແລ້ວກະຂີດກາໄຟໃສ່ນີ້ ແລ້ວກະເອົາຖົງຢາງໃສ່ທາງເທິງ ແລ້ວກະເອົາຖ່ານປົງໃສ່ ລອງເບິ່ງດູນີ້ ອັນນີ້ ນີ້ ຖົງຢາງນະ ຖົງຢາງນະ ຖົງຢາງມີຫັ້ນລອຍ. ເບິ່ງພໍ່ດີໃຈ. ແມ່ນແລ້ວ. ສ່ຳແມ່ແລ້ວ. ໂອ້ ສ່ຳແມ່ແລ້ວ. ບໍ່ໄດ້ຮ້າຍກັນ. ອັນນັ້ນ ໂອ້ ເພິ່ນດີເດ້. ເອື້ອຍຂ້ອຍຮ້າຍຂ້ອຍຢູ່. ແນວແຫຼະ ອັນນັ້ນເພິ່ນບອກຢູ່ ເຮີດີເດີ ຄັນເອື້ອຍນ້ອງເພິ່ນບອກນະ. ສົມມຸດວ່າຄືເຮົາເຮັດຜິດແລ້ວນີ້ ເພິ່ນບອກແລ້ວ ເຈົ້າຢ່າເຮັດແບບຊັ້ນເດີ ແບບນັ້ນເດີນະ ກໍຖືວ່າເພິ່ນດີເນາະ. ເອົາ ດຽວຄ່ອຍມາເບິ່ງບຸນເພັງອີກກ່ອນ. ຊິດັງໄດ້ຢູ່ບໍ່ລະເຈົ້າວ່າ? ເບິ່ງ ໃຫ້ຊິເບິ່ງນີ້ ໄດ້ເນາະ ຂໍແຕ່ມີກັບໃຜແມ່ນບໍ່? ມີຢູ່ກັບໃຜຫະ? ເບິ່ງດູແຫຼະ ເບິ່ງ ໃຫ້ຊິເບິ່ງນຳນີ້ ຂີດເປັນບໍ່ນີ້? ແລ້ວ ໃຜໝົດເດນີ້ ສາວລອຍ? ກັບໃຜໂຕໃດລະ? ມີບໍ່ລະ? ເດ ມີຢູ່ນີ້ ໂຕນີ້ນະ ໂຕນີ້ກໍໝົດຄືກັນ. ເສື້ອຄືວ່າກັບໃຜເພິ່ນເອົາມາໃຫ້ບັກຫຼາຍນີ້ ໝົດຄືກັນ ສາວລອຍເອີຍ. ໃສລະ? ບໍ່ໄດ້ມີອີກເດ້. ບໍ່ໄດ້ມີ. ເບິ່ງ ເຂົາຊິເຮັດນຳກູ ຈອຍ. ເອົ້າ ມັນມີເຫັນນີ້ເດ້. ບໍ່ຮູ້ອີຫຍັງເລີຍ. ເອົ້າ ມາເບິ່ງ ມາເບິ່ງ. ຢ່າລະກາມາ. ເອົາ ແມ່ເຈົ້າຂີດດູຫະ. ເຈົ້າຂີດຄືເກົ່າແລ້ວ ມັນຊິຂີດໄດ້ໃຊ່ບໍ່? ຕາລັງກ່ອນຊິບອກ. ໂອ້ ນີ້ ເຫັນແລ້ວວ່າຫຼາຍວ່າ ເຊີນເລີຍ ມັນຄືແກງພິມເລີຍ ບຸນເພັງ. ເດີ ເຊີນລະ ອັນນີ້ ເອົາ ແມ່ຂີດເທີເບິ່ງ. ເພິ່ນຜູ້ຂີດເປັນ ຂີດກັບໃຜໝົດນ້ຳມັນ. ໂອ້ຍ ຕາຍຄັກລູກຫຼາເອີຍ. ກູບໍ່ມີເງິນຊິຊື້. ເອົານີ້ເດ້ ໄປສັ່ງມັນ. ເຈີຄືວ່າເພິ່ນເອົາກັບໃຜມາເຮີສາມສີ່ກັບພຸ້ນມື້ນັ້ນ. ມັນໝົດນະ. ໂອ້ຍ ນັ້ນ ນີ້ລະບໍ່ ຜູ້ນີ້ຂີ້ໂຕະໄມ່ໄດ້ເດີ ຢ່າໃຫ້ເພິ່ນເຫັນເດີ. ເປັນກ້ອງວົງຈອນຂອງຂ້ອຍເລີຍເດ້ຫະ ເດີເນາະ ບຸນເພັງ. ໂຕະບໍ່ໄດ້ດອກ ວ່າຊິຈະໂຕະອ້າຍທິດບໍ່ໄດ້ດອກ. ກໍເຮີເພິ່ນນີ້ແຫຼະເນາະ ແບ່ງປັນກັນນັ້ນແຫຼະ. ປັນກັນໄວ້ຂີດໄວ້ໃສ່. ແຕ່ຂ້ອຍມີເດ້ລະ ກັບຟືນກັບໄຟດຽວນີ້ເດ້ ມີ ມີກັບບໍ່ດັງກໍຍັງ. ໂອ້ຍ ບ່າວລາວກໍຢູ່ໄກແທ້. ສະເລົ່າ ຈະໄດ້ມັນແຕະຕຸ່ມໂທນີ້ກໍດີ ມາສາມມາສີ່ຄົນນີ້ແຫຼະ. ບໍ່ໄດ້ ບໍ່ໄດ້ ແປະ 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 ຢູ່ໃນເດ້ ບໍ່ມີບໍ່? ບໍ່ມີ. ກັບໃຜໝົດນ້ຳມັນ ຂ້ອຍກໍບໍ່ໄດ້ໃຊ້ກັບໃຜດອກ ບໍ່ໄດ້ສູບມືສູບຢາຫຍັງ. ຢ່າແລ້ວບຸນເພັງເອີຍ ມື້ໜ້າກ່ອນເລີຍ ມື້ໜ້າຈັ່ງດັງໄຟກໍໄດ້. ຂ້ອຍເຫັນ ໃສ ເອົາມາດູ. ຄົນໃຫຍ່ແລ້ວ. ນຸ່ງຊົງໃຫ້ເພິ່ນດີກວ່ານະ. ເອົາ ນອນເດີເນາະ ເອົາໃຫ້ເພິ່ນນອນ. ເດືອນ 30 ກ່ອນຊິເຮີສະຫຼອຍເອີຍ ເຜື່ອຂ້ອຍໄປຫາກິນ. ເອົາໄຂ່ມົດແດງມາແລກກັບຂ້ອຍ ຂ້ອຍຊິຊື້ເອົາ 10 ພັນ ໄດ້ບໍ່ແຫຼະ? ລາວຊິເອົາລູກຂ້ອຍ ຜົວຂ້ອຍ. ບໍ່ ພໍ່ໃຫຍ່ເກິ່ງເອົາມານີ້ ຂ້ອຍຊິຊື້ເອົາເລີຍ ໄຂ່ມົດແດງ. ຜົວຂ້ອຍໄປປາດໄມ້ໄດ໋. ຈະວ່າໄປແຍ່ໄຂ່ມົດແດງ. ບໍ່ ບໍ່ໄດ້ໄປ. ຊິເຮັດເຮືອນໃໝ່ບໍ່? ແມ່ນ. ເພິ່ນເກາະອອກ. ແມ່ນ. ອານາງເອີຍ ໄດ້ແລ້ວບໍ່? ນາງບຸນເພັງ ໄດ້ແລ້ວນະ. ຕິໂທ ບຸນເພັງນີ້ ໂອ້ ຂະຫຍັນເດ້ທຸກຄົນນີ້. ອ້າວ ບໍ່ມີຊ້ຳ ເຫັນແລ້ວບໍ່ບາດນີ້? ໄມ່ໄດ້ດັງໄຟຈ້ອຍເນາະ. ໄປຢືມບໍ່? ອ້າຍບໍ່ມີເດ້ນະ. ນີ້ ຈະຊິໄປຢືມຂອງພໍ່ຊ່າງບໍ່? ໄປຢືມຂອງພໍ່ຊ່າງກໍໄດ້ ໄມ່ໄດ້. ເຈົ້າຫັ້ນໃດ ໂອ້ຍ ຂ້ອຍເມື່ອຍນຳເດ້. ເບິ່ງແດ່ຫົວຊິງໄຄເຈົ້ານີ້ ໂອ້ຍເນາະ. ຫົວຊິງໄຄຫົວຂ່າເພິ່ນ. ປ້າ ບັດນ້ຳຂ້ອຍ ອັນນ້ຳອັນນະ ນ້ຳບາດານຂ້ອຍຄືອໍແຫ້ງແທ້ນີ້ເດ້ ກໍອໍແຫ້ງຢູ່ເດ້ແຫຼະ. ຈົນໄດ້ມັດ ຈົນໄດ້ຫິ້ງໄວ້ເນາະ ເພິ່ນນີ້ກໍໄດ້. ໂອ້ຍເນາະ ພີ່ນ້ອງເອີຍ. ກໍຄືບ່າວບັງກໍມາຖ່າຍບັນຍາກາດໃຫ້ເບິ່ງມື້ນີ້ ກະຄືພໍ່ແມ່ພີ່ນ້ອງໄດ້ເຫັນ ຂ້ອຍວ່າອັນໝາກເລັ່ນໃຫຍ່ບໍ່ແມ່ນເນາະ ສາວລອຍເນາະ. ເປັນໝາກເລັ່ນນ້ອຍ ພໍດີຕຳໃສ່ໝາກຖົ່ວ ຕຳໃສ່ບັກຫຸ່ງ ຕຳໃສ່ໝາກລະກໍຫັ້ນນະ ສົ້ມຕຳ ໂອ້ ພໍດີແຊບເລີຍນະ. ສາວລອຍມີໄດ້ປັດເຫີນໄດ້ແຕ່ວ່ານີ້ເນາະ ສາວລອຍ. ເດ ສາວລອຍເພິ່ນອະນາໄມເດີ ພໍ່ແມ່ພີ່ນ້ອງເດີ. ສາວລອຍເພິ່ນອະນາໄມນີ້ກະແປນເອີເຕີດແລ້ວນີ້ ຫາກະ ເພິ່ນກະຄືຊິເມື່ອຍ ເມື່ອຍຈາກການເອົາລູກເອົາເຕົ້າຫັ້ນແຫຼະ ຄັນລູກ ແມ່ນແຫຼະ ມັນກະ ໂອ້ ຍາກ ຍາກ ເຫັນວ່າເອົາລູກກະບໍ່ໄດ້ງ່າຍເດ້ທຸກຄົນເອີຍ ບາງທີລູກບໍ່ຢູ່ກະຕ້ອງໄດ້ອຸ້ມເນາະ ໄດ້ອຸ້ມປະຈຳເລີຍ ເຫັນບໍ່ສາວແດງນະ. ຄັນລູກໄດ້ນອນແບບນີ້ແຫຼະ ຈັ່ງໄດ້ກວາດຂີ້ເຫຍື້ອໃບໄມ້. ເອົາ ລອງກວາດເບິ່ງດູຫັ້ນ ໃບໄມ້ໃບຕອກເນາະ. ເຂົາຊິຫັດໃຫ້ພໍ່ບໍ່? ເອົາ ຫັດນັ້ນແຫຼະເນາະ ຈັກໜ້ອຍ FC ວ່າເຈົ້າຂີ້ຄ້ານນີ້ແຫຼະ. ເຈົ້າຊິຫັດໃຫ້ ຫັດໄວ້ໃດ? ໄມ້ຫັ້ນ. ບໍ່ ໄມ້ພອຍບ່າວນົງຊື້ມາໃຫ້ນີ້ຈ້ະ. ໂອ້ຍ ອັນນັ້ນຫັ້ນເນາະ ໄປເບິ່ງ. ເອົາ ເຈົ້າບໍ່ເຊື່ອ. ຂ້ອຍບໍ່ເຊື່ອ FC ກໍຢາກເຫັນຄືກັນ. FC ຟັງເດີ ຂ້ອຍບໍ່ໄດ້ເວົ້າເດ້ ສາວລອຍ ຂ້ອຍເວົ້າສູ່ເຈົ້າຟັງວ່າ FC ວ່າສາວລອຍຂີ້ຄ້ານວ່າຊັ້ນ. ຫຼັງຈາກເພິ່ນເຫັນນຳເພິ່ນເລີຍແຫຼະ ສາວລອຍເພິ່ນຈະຮ້າຍຂ້ອຍເດ້ນີ້ ມັນຫັກແຫຼະເນາະ. ມັນຫັກແລ້ວ. ນີ້ ອັນນີ້ຄືຄວາມຈິງເດີນີ້ເດີ ມັນຫັກແລ້ວລາວອະ. ພໍຊິລະ ແຕ່ບ່າວນົງຊື້ມາດອກນີ້. ອັນນັ້ນນະເຮັດຄອກອີ່ຫຍັງແຫຼະນະ? ອັນນັ້ນ ເຮັດຮົ້ວນະ ເຮັດຮົ້ວແຕ່ງາມຫັ້ນເດ້. ສຸເຈົ້າບໍ່ມັດໃສ່ອີກເນາະ ຄັນມັດໃສ່ອີກນີ້ກໍໂອເຄຢູ່ເດ້. ພໍ່ໃຫຍ່ເກິ່ງກໍບໍ່ມັດໃຫ້ເນາະ. ໂອ້ຍ ນີ້ ຢ່າງນີ້ເອົາ. ຂ້ອຍຫັດບໍ່ເປັນ ໃສ່ອັນນັ້ນຫັ້ນ. ໃສ່ໄມ້ ໃສ່ໄມ້. ອຸ້ຍ ສາມັນຂຶ້ນປະຫັ້ນ ເດ້ ນ້ຳສຽມ. ບໍ່ໄປ ເຈົ້າຊິຫຍ້າເພິ່ນ ເຈົ້າກໍຕັດເອົາໄມ້ອັນນີ້ຫາ. ອີຫຍັງ ອີຫຍັງ ແບມືແປງແຊງແປງແຊງມາ. ໂອ້ຍ ບຸນເພັງກໍໄມ່ມັກຖືເກີບເນາະ ລະບົບຄົນປ່າເລີຍນັ້ນນະ ເກີບບໍ່ຕ້ອງຖືເພິ່ນວ່າ. ລະບົບນັ້ນເລີຍ. ປະມານນີ້ແຫຼະທຸກຄົນເດ້. ອັນນີ້ເຈົ້າໄປແຫຍ່ໄດ້ບໍ່ນີ້? ແຫຍ່ເປັນບໍ່ ມົດແດງນີ້? ຂ້ອຍນີ້ບໍ່ເປັນແຫຍ່ມົດແດງ. ແຕ່ຂ້ອຍເປັນ ແຕ່ເປັນສາວ ແຕ່ເປັນຄົນບໍ່? ຂ້ອຍ ບໍ່ເຄີຍແຫຍ່ເລີຍ. ຂ້ອຍໄປແຫຍ່ແລ້ວ. ບໍ່ແລ້ວ ບາງທີຢ້ານມີແຕ່ພໍ່ໃຫຍ່ເກິ່ງໄປແຫຍ່ໄຂ່ມົດແດງ. ສາມເທື່ອຂ້ອຍຂາຍ. ໄດ້ຢູ່ບໍ່ເລີຍ? ໄດ້ 30. ແຫຍ່ໄຂ່ມົດແດງເດີ ມີຢູ່ບໍ່ແຫຼະ? ກົກຢູ່ນີ້ມີຢູ່ບໍ່? ຮັງມັນນີ້ ບໍ່ ອັນນີ້ຮັງມົດແດງນີ້. ຜູ້ຄອຍບໍ່ໄດ້ອັນນັ້ນໄດ້ ອັນນີ້ໄດ້. ຮະ? ມີມາໄດ້ ມັນໃຫ້ອັນນັ້ນ ບໍ່ໃຫ້ຫຼິ້ນອີກ. ແມ່ນ. ໂອ້ຍ ກະຊິຫຼິ້ນເຮັດໄດ້ເນາະເມຍ ໄປຫາແຫຍ່ໄຂ່ມົດແດງ ກະຊິວ່າຫຼິ້ນຢູ່ບໍ່? ເອົາຢາງນີ້ເອົາ. ໂອເຄ ບໍ່ເຫັນກະຢ່າ. ໄປໃນຮູ້ ເອົານີ້ ເຈົ້າຄືມີເອົາທາງນັ້ນສາວລອຍ ເອົາທາງນ້ອຍຕິ ປັດມັນຫຍັງອັນນີ້. ນີ້ເຫັນບໍ່? ເພິ່ນວ່າປັດຈົນໄມ້ພອຍຫັກແລ້ວ ບ່າວຫວ່າງເອີຍ ຂ້ອຍບໍ່ໄດ້ຂີ້ຄ້ານ ເພິ່ນວ່າ. ກະຊິແມ່ນຄວາມເພິ່ນແຫຼະເນາະ ໄມ້ພອຍຈົນຫັກ. ຄັນໄມ້ພອຍດີກະແຮ່ງຊິແປນເອີເຕີດຄືຕອນນັ້ນແຫຼະເນາະ ສາວລອຍເນາະ. ບໍ່ມີແລ້ວກະຢ່າ. ພີ່ມາຢູ່ພີ້ລອຍ.